ສະບາຍດີ ສຳລັບຜູ້ໃດເຂົ້າມາແລ້ວ ຝາກທັກທາຍສະບາຍດີ. ສຳລັບໃຜທີ່ຫຼິ້ນເພຈແລ້ວເນັ້ນການໄລຟ໌ສົດ ແລ້ວໄລຟ໌ສົດໄປແລ້ວ ໄລຟ໌ສົດຂອງເຮົາຖືກປິດກັ້ນເນາະ, ມື້ນີ້ຈະມີເຄັດລັບດີໆມາບອກ. ແຕ່ກ່ອນເຮົາຈະໄປຮູ້ເຄັດລັບວິທີແກ້ ເຮົາຕ້ອງມາຮູ້ວິທີມັນກໍ່ເກີດກ່ອນ, ມັນເກີດຈາກຫຍັງແດ່ເນາະ. ມັນເກີດຈາກທີ່ເພຈຂອງເຮົາຖືກການປິດກັ້ນ ຍ້ອນວ່າເຮົາໂພສບໍ່ຖືກວິທີແດ່ ຫຼືເຮົາແຊໄປຫຼາຍ ແຊໄປໃນກຸ່ມ ກຸ່ມຂາຍອອນລາຍ ກຸ່ມນັ້ນກຸ່ມນີ້ ແລ້ວເຮົາປະໄວ້ປະມານມື້ໜຶ່ງສອງມື້ ຫຼືເຮົາບໍ່ເຄີຍໄປນຳລຶບຄືນເລີຍ. ສະນັ້ນເນາະ ຢາກແກ້ກໍຕ້ອງໄປນຳລຶບ ນຳລຶບທີ່ເຮົາເຄີຍແຊໄປໃນກຸ່ມຫຼາຍໆຫັ້ນ ບໍ່ຕ້ອງປະໄວ້ຮອດໜຶ່ງອາທິດນະຈ໊ະ ຕ້ອງໄປນຳລຶບຄືນ. ແລ້ວກໍລະນີທີສອງ ບາງເທື່ອແຕ່ລະຄົນອາດຈະເຄີຍຖືກປິດກັ້ນ ຫຼືວ່າເປັນແບລັກລິສຂອງເຟສບຸກ ເຄີຍຖືກບລັອກມາກ່ອນບໍ່? ຍ້ອນຫຍັງ? ຈາກປະສົບການຂອງແອນນາ ຍ້ອນແອນນານະ ເຄີຍໄປແຊຮູບເດັກນ້ອຍທີ່ເປັນປາກແຫວ່ງຢູ່ໃນມູນລະນິທິ ໂດຍການຮັບບໍລິຈາກ. ແອນນາເປັນຄົນໜຶ່ງໄປແຊແຕ່ 2015 ແຕ່ເຟສບຸກກໍນຳມາຈັບໄດ້. ສະນັ້ນເຮົາຢ່າເຮັດກົດເຟສບຸກ ແລ້ວກະຮູບອະນາຈານ ຫຼືການແຊຄວາມຮຸນແຮງເນາະ ອີ່ຫຍັງທັງຢ່າງ ເຮົາຢ່າໂພສ ຫຼືຢ່າແຊ. ແມ້ແຕ່ເຮົາແຊ ເຮົາກໍມີຄວາມຜິດເນາະ. ຖ້າຜູ້ໃດເປັນແບລັກລິສ ໂຕນີ້ມັນກໍແກ້ໄຂບັນຫາຍາກ. ແກ້ໄຂບັນຫາກໍຄືໄປຫຼິ້ນເຟສໃໝ່ເລີຍ ໄປສ້າງເພຈໃໝ່ ແລ້ວໄປຫຼິ້ນໂຕໃໝ່ເນາະ. ແຕ່ທຸກມື້ນີ້ ວິທີນີ້ກໍບໍ່ໄດ້ກາຣັນຕີວ່າມັນຈະໄດ້ແທ້ບໍ່ ແຕ່ວ່າລອງເຮັດແລ້ວຮູ້ສຶກວ່າໄດ້ຜົນເນາະ ຈຶ່ງມາແບ່ງປັນ. ຄືແມ່ຄ້າອອນລາຍຫຼາຍໆຄົນເລີຍເນາະ ທີ່ເຂົາເຈົ້າຈະໄລຟ໌ສົດ ເຂົາເຈົ້າຈະຫຼິ້ນເກມແຄນດີ້ແຄຣດໄປນຳເນາະ. ມັນຈະຂຶ້ນວ່າໄລຟ໌ສົດ ກຳລັງຫຼິ້ນເກມແຄນດີ້ແຄຣດ ມັນຈະເປີດການມອງເຫັນໃຫ້ເລີຍ. ແອນນາກໍລອງເພຈຕົວເອງທີ່ສ້າງມາປະມານ 2-3 ປີແລ້ວ ແຕ່ແອັກທີບແດ່ບໍ່ແອັກທີບແດ່ ປະໄວ້ດົນໆເລີຍ. ມື້ນັ້ນລອງໄປໄລຟ໌ເບິ່ງ ໂດຍການຫຼິ້ນເກມແຄນດີ້ແຄຣດໃນຂະນະທີ່ໄລຟ໌ສົດຢູ່ເນາະ. ໂຕນີ້ເປັນເຄັດລັບຂອງແມ່ຄ້າອອນລາຍຫຼາຍໆຄົນທີ່ຢູ່ປະເທດໄທ ທີ່ເຂົາເຈົ້າໄລຟ໌ຂາຍກະເປົາ ໄລຟ໌ຂາຍເສື້ອຜ້າ ຮູ້ສຶກວ່າເພຈຂອງເຂົາເຈົ້າເຈີການປິດກັ້ນເນາະ ກະມາໄລຟ໌ສົດໂດຍການທີ່ຫຼິ້ນແຄນດີ້ແຄຣດໄປພ້ອມກັນ. ສະນັ້ນ ຝາກກົດຕິດຕາມ ກົດໄລ ກົດແຊວິດີໂອນີ້ເນາະ ແລ້ວກະຕິດຕາມເພຈໃຫ້ດີເນາະ. ດຽວໄປເບິ່ງກັນເລີຍວ່າເຮັດແບບໃດ ໄລຟ໌ສົດແບບຫຼິ້ນເກມແຄນດີ້ແຄຣດໄປຂະນະດຽວກັນ. ມາເນາະ ໂຕນີ້ເຮົາຈະເຂົ້າມາ ສາມາດເຮັດໄດ້ຢູ່ໃນເຟສບຸກ ແລະ ແຟນເພຈເຟສບຸກເລີຍ. ເຮົາເຂົ້າໄປທີ່ກົດເຜີຍແຜ່ ຫຼືເຮົາໂພສຂຽນຄອນເທັນທຳມະດາ ເຂົ້າຄຳວ່າໂພສເນາະ ແລ້ວຕິກໃສ່ພາບພື້ນຫຼັງ ແລ້ວຫຼັງຈາກນັ້ນເຮົາຂຽນຄອນເທັນໃສ່ໄດ້ເລີຍ. ແຕ່ເທັກນິກພິເສດນະຈ໊ະ ຢ່າຂຽນຄຳວ່າຂາຍ ຫຼືຄຳວ່າລາຄາຂຶ້ນມາເດັດຂາດໃນຫົວຂໍ້ທີ່ເຮົາຈະໄລຟ໌ສົດເນາະ. ເຮົາຈະເວົ້າວ່າໂປຣໂມຊັນພິເສດ ຫຼືວ່າມາຟັງກັນ ມື້ນີ້ໂປຣໂມຊັນພິເສດເນາະ. ຖ້າເຮົາໄປຂຽນຄຳວ່າຂາຍ ຫຼືວ່າລົດລາຄາໃນຄອນເທັນນັ້ນ ກໍຈະຖືກປິດກັ້ນເຊັ່ນດຽວກັນເນາະ. ເຮົາບໍ່ຕ້ອງໃສ່ ແຕ່ວ່າໃສ່ຄຳເວົ້າແນວໃດກໍໄດ້ ໃຫ້ມັນເປັນໃນທິດທາງທີ່ເຮົາຕ້ອງການ. ຫຼັງຈາກນັ້ນເຮົາຕູດລົງມາ ເຊິ່ງປຸ່ມໃສ່ຄວາມຮູ້ສຶກ ແລ້ວໄປກົດຢູ່ກິດຈະກຳ ແລ້ວເລືອກເອົາໂຕກຳລັງຫຼິ້ນເກມ ແລ້ວຫຼັງຈາກນັ້ນເຮົາກໍໃສ່ ພິມໃສ່ຄຳວ່າແຄນດີ້ເນາະ ແຄນດີ້ ແລ້ວເຮົາຈະເສີດມາ ເຫັນບໍ່ ແຄນດີ້ແຄຣດຊູກາເນາະ ມັນຈະມີຄົນເຂົ້າເຖິງ 70 ປາຍພັນຄົນ. ຫຼັງຈາກນັ້ນມາປຶບ ເຮົາກໍຕິກອອກ ຕິກເຄື່ອງໝາຍອອກໄປເລີຍເນາະ ແລ້ວມັນຈະຂຶ້ນວ່າຫົວຂໍ້ ແລ້ວກະກຳລັງອັນນັ້ນເລີຍ. ຫຼັງຈາກນັ້ນກໍກົດຄຳວ່າຖ່າຍທອດສົດເນາະ. ຫຼັງຈາກກົດຖ່າຍທອດສົດແລ້ວ ເຮົາກໍປັບຟິວເຕີຫຍັງທຸກຢ່າງໄດ້ຄືເກົ່າເລີຍເນາະ ແລ້ວກະສາມາດເລືອກແອັບຟິວເຕີຫຍັງໄດ້ຄືເກົ່າ ສາມາດໄລຟ໌ໄດ້ເລີຍ. ໂຕນີ້ກໍຈະເປີດການມອງເຫັນໄດ້ຫຼາຍທີ່ສຸດເລີຍ ເປັນເຄັດລັບພິເສດທີ່ເພຈເຮົາ ຫຼືວ່າເຟສບຸກເຮົາເລີ່ມຖືກປິດກັ້ນເນາະ ແຕ່ເຮົາໄລຟ໌ສົດຄົນເຫັນໜ້ອຍເນາະ ແລ້ວມັນເຂົ້າເຖິງຄົນໄດ້ໜ້ອຍ ເຮົາມາເລີ່ມໂຕນີ້ໄປກັນເລີຍເນາະ. ເປັນເຄັດລັບທີ່ແບບວ່າ ອຸ້ຍ ແມ່ຄ້າອອນລາຍເຂົາເຈົ້າເຮັດກັນ ແຕ່ບາງຄົນບໍ່ໄດ້ລົງເລິກ ຫຼືບໍ່ຮູ້ເນາະ. ສຳລັບຄລິບນີ້ ຜູ້ໃດໂຊກດີກໍຖືວ່າສຸດຍອດເລີຍ ຝາກແຊ ຝາກບອກໝູ່ຕໍ່ນະ.